ຮຽນທ່ານ ແຟງ ສີບຸນເຮືອງ ເລຂາພັກບ້ານ ນາຍບ້ານບ້ານໂພນທອງ ທີ່ເຄົາລົບນັບຖືຢ່າງສູງ. ຮຽນເຈົ້າແຂກ ອັນ ຄວາມສຸກໃຈ ແມ່ນຍາມພັດພາ ຜິດໄປອະໄພໃຫ້ກັນ ດວງໃຈຂໍຈົ່ງຍຶດໝັ້ນ ຕໍ່ຄອບຄົວຫົວດຽວມີ. ບາດນີ້ບໍ່ໄດ້ລຸກຂຶ້ນເດ້ ບາດນີ້ເດ້. ທາງເຈົ້າສາວ ບາດນີ້ເຈົ້າສາວຫອມແກ້ມທາງເຈົ້າບ່າວ. ລີ ຫອມແກ້ມຜົວ ຫອມແກ້ມຜົວ. ໂອ້ຍ ຈົ້ວ ປາດ ໂອ້ໂຫ ມາຫຍັງໄປເອົາລິບສະຕິກໃສ່ ນ້ຳແຕກແລ້ວ. ຖືວ່າຫຼັງຈາກເສັດສິ້ນ ເອົ້າ ອັນນີ້ແມ່ນຫຍັງ? ເລົ່າຄຳເລົ່າຄູນ ເລົ່າຄຳເລົ່າຄູນ. ຫຼັງຈາກເສັດສິ້ນພິທີບາສີສູ່ຂວັນລະຫວ່າງເຈົ້າບ່າວເຈົ້າສາວເນາະ, ຕໍ່ໄປກໍຈະເປັນພາເຂົ້າສາມັກຄີຕ້ອນຮັບຂັບສູ່ແຂກທັງ ບໍ່ວ່າຈະເປັນຍາດຕິພີ່ນ້ອງທາງຝ່າຍເຈົ້າບ່າວ ແລະກະຝ່າຍເຈົ້າສາວເນາະພີ່ນ້ອງ. ອັນນີ້ກໍຈະເປັນການຈັດຕັ້ງ ເຮົາກະມີພາເຂົ້າເຖົ້າແກ່ລຸງຕາ ຕາມຮີດຕາມຄອງເລີຍ. ດຽວຈັກໜ້ອຍກໍຊິໄດ້ມີຮອບລຳວົງອັນທີ່ເປັນ ອັນເປັນວັດທະນະທຳລາວແທ້ໆເລີຍເນາະ ຄືລຳວົງຂາດບໍ່ໄດ້ເລີຍພີ່ນ້ອງ ນັ້ນກໍຄືລຳວົງເນາະ. ມັນເປັນວັດທະນະທຳລາວ ວັດທະນະທຳໂລກໄປແລ້ວເນາະ. ໃນອະນາຄົດກໍບໍ່ແນ່ ອາດຈະເປັນມໍລະດົກໂລກທາງວັດທະນະທຳຂອງປະເທດລາວເຮົາກໍເປັນໄປໄດ້ເນາະ. ກໍເຊຍຢູ່ ເຊຍລຳວົງລາວໃຫ້ເປັນວັດທະນະທຳໂລກຢູ່ພີ່ນ້ອງ. ກໍລໍລຸ້ນຕໍ່ໄປວ່າຊິກ້າວເຂົ້າໄປເຖິງຂັ້ນນັ້ນຫຼືບໍ່ເນາະ ລໍຕິດຕາມນຳກັນ. ດຽວບ່າວເຕ້ຍຄຳຂໍກິນຄຳກິນຄູນ ສາວລີ ບ່າວລາວເນາະ ມົນຮັກບ່າວລາວ ສາວຕອງເຫຼືອງ ຄັ້ງໜຶ່ງເນາະພີ່ນ້ອງ ຍາດຕິພີ່ນ້ອງນີ້. ດຽວບ່າວເຕ້ຍຄຳຂໍອະນຸຍາດເນາະ. ບໍ່ຄືແຕ່ກີ້ເດ້ ເຖົ້າແກ່ບໍ່ມີ. ບ່າວສຸກໄປໃສລະ? ໄດ້ບໍ່ ໄປຊື້ງົວເລ່ນະ ຊື້ງົວເລ່ໄດ້ບໍ່ບັດນີ້? ແລ້ວກໍຊ່ວຍເຫຼືອສັງຄົມແດ່ ຊ່ວຍທາງບ້ານກໍມີເນາະ ແຕ່ວ່າຫຼັກໆກໍກຸ່ມສາວຕອງເຫຼືອງນີ້ຄືນ້ຳບາດານບໍ່ ແສງໂຊລາເຊວບໍ່ ຕູບນ້ອຍມື້ນີ້ມັນເອົານ້ຳບໍ່ໄດ້ ພາກລັດເຮົາຈະເຫັນແຕ່ໄມ້ຫຼ່ຽມນີ້ແຫຼະ ກຳລັງລິເລີ່ມ ພາກລັດເຮົາລະແມ່ນທາງແຂວງມອບໃຫ້ 300 ກວ່າລ້ານ ມາປຸກເຮືອນຫ້າຫຼັງກັບອັນຫ້ອງນ້ຳສາມຫ້ອງ ເຫຼືອນັ້ນກໍແມ່ນເອົານຳ ຖືວ່າເດືອນໜຶ່ງລາວລ້ຽງເຂົ້າເຮົາຕ້ອງເລື່ອງນີ້ປະມານສີ່ເປົາເຂົ້າສານ ຫົກເປົາອ້າຍ ຫົກເປົາແລ້ວເນາະ ເປົາ 300 ກິໂລ 300 ກິໂລ ແລ້ວກໍຄັນຊິຊອກຜູ້ມາປ່ຽນລາວນີ້ບໍ່ມີລະ ເບິດ ບໍ່ມີລະ ບໍ່ມີ ບໍ່ໄດ້ເລີຍ ກະເພົາອັນນີ້ວ່າຊິເຮັດໄດ້ ເຮົາເຜົານີ້ບໍ່ປານ ດີໃຈທີ່ວ່າເຮົາໄດ້ຕົວແທນການຈັດຕັ້ງຂອງຂັ້ນບ້ານ ຂັ້ນເມືອງ ກໍຄືຂັ້ນສູນກາງຫັ້ນແຫຼະ ເພາະວ່າຮອງປະທານສະພານີ້ ທ່ານສຸວອນ ພັນໂທສຸວອນ ເພິ່ນກໍໄປຮອດໄປເຖິງບ່ອນເຂົາຢູ່ພຸ້ນລະເດ້ ແລ້ວເພິ່ນກໍໄດ້ມີທິດຊີ້ນຳວ່າ ແນວໃດກໍແນວ ເຮົາດຶງເຜົ່ານີ້ອອກຈາກປ່າມາພັດທະນາຢູ່ກັບບ້ານກັບເມືອງຄືກັບເຜົ່າອື່ນໆ. ອັນນີ້ຄືຈຸດປະສົງ ກໍຄືແນວທາງຂອງພາກລັດ ຢາກໃຫ້ເຮົາເຮັດ ຢາກໃຫ້ເຮົາຊ່ວຍເຂົາ ແລ້ວເຮົາເຮັດກັນມາກໍ ກໍມີອັນທາງດີ ມີທາງອັນອ່ອນເນາະ ແຕ່ວ່າທາງ ຄ່ອຍປັບກັນເນາະ ປັບປຸງກັນໄດ້ ທຳຄວາມເຂົ້າໃຈກັນໄດ້ ວ່າຊັ້ນ ກໍດີໃຈເດ້ທີ່ມາແລ້ວໄດ້ເຫັນທັງ ຄືມາມື້ນີ້ແຫຼະ ໄດ້ເຫັນການຈັດຕັ້ງທຸກພາກສ່ວນເລີຍ ຄືບໍ່ຄິດວ່າຊິຍິ່ງໃຫຍ່ປານນີ້ໃດ ກໍດີໃຈ ແລ້ວກໍມາເຫັນນ້ອງຊາຍຜູ້ນີ້ນະ ເຮັດແທ້ເຮັດວ່າອີ່ຫຼີ ຕັ້ງແຕ່ເລີ່ມຕົ້ນ ນັບແຕ່ແບກເປົາເຂົ້າຂຶ້ນເທິງພູໄປໃຫ້ເຂົາ ຕອນຢູ່ພຸ້ນໄປວ່າ ຕອນຢູ່ປ່ານະ ແບກເປົາເຂົ້າໄປ ເອົາມັນຕົ້ນໄປຊ້ອນປູກ ກໍສຸດຍອດ ສຸດຍອດ ນີ້ຄິດຫຼາຍນີ້ ມີຈຳນວນໜຶ່ງໃດ ອັນຕອນເຮັດຢູທູບນີ້ນະ ມີຈຳນວນໜຶ່ງເຂົ້າມາແບບພາລະການ ແບບບໍ່ຜ່ານການຈັດຕັ້ງ ໃສ່ແລ້ວກໍໄປໂຄສະນາບິດເບືອນຕໍ່ກັບແນວທາງຂອງເຮົານະ ມັນກໍບໍ່ຖືກເນາະ ເຮັດໃຫ້ແນວຄິດເຂົາຫັນເຫຈາກຈຸດປະສົງທີ່ເຮົາຈະພັດທະນາ ກໍໃຫ້ທາງຖະແຫຼງຂ່າວນີ້ເອີ້ນໄປ ເອີ້ນໄປສອບໄປຖາມ ແລ້ວກໍເຮັດບົດບັນທຶກ ໃຫ້ຢຸດເຊົາ. ໄປບັດນີ້ ດຽວເຮົາເລີກພາເຂົ້າ ອັນນີ້ເອົາໄປເຄື່ອງກາງລຳວົງໄດ້ບໍ່? ໂອ້ ບໍ່ໄດ້ຕິ ມັນບໍ່ມີໂຕະ. ບໍ່ ກໍຢ່າດອກເນາະ ໄປ ເອົາຕາມນັ້ນ ໄປບັດນີ້ ດຽວເຮົາເຂົ້າໄປໃນເວທີເລີຍພີ່ນ້ອງ ໄປເບິ່ງເຄື່ອງສຽງທີ່ເອົາມາງານດອງຂອງສາວເຜົ່າຕອງເຫຼືອງເນາະ ໄປ ໄປ ດຽວເຮົາອອກໄປສູ່ຈຸດພາເຂົ້າສາມັກຄີເນາະ ແລ້ວກະວົງດົນຕີ ມື້ນີ້ ໂອ້ ຈັດເຕັມຈັດໃຫຍ່ເລີຍພີ່ນ້ອງເອີຍ ຈັດແບບຍິ່ງໃຫຍ່ອະລັງການເລີຍ ປາໂທ້ ຫຼາຍໆຄົນ ສາວໆຫຼາຍໆຄົນເຫັນສາວລີນີ້ກໍຊິຄິດວ່າ ປາໂທ້ ວ່າຢາກມີງານແບບຊີ້ເດ້ ປະມານນັ້ນພຸ້ນແຫຼ້ວພີ່ນ້ອງເອີຍ. ໄປ ດຽວເຮົາຂຶ້ນໄປດ້ານເທິງເລີຍ. ນ້ຳພຸ້ນໄດ້ແວ່ຕິ ນ້ຳພຸ້ນ ຍັງບໍ່ໄດ້ແວ່ ເອົາແວ່ດຸຢູ່ ແວ່ຢູ່ ໄປ ທັງພໍ່ທັງແມ່ເຈົ້າສາວ ໄປໄດ້ ເອົາ ພີ່ນ້ອງ ດຽວມາເບິ່ງແຂກ ເບິ່ງແຂກເບິ່ງຄົນກ່ອນເນາະ ນີ້ມາເບິ່ງວົງດົນຕີ ແຂກຄົນເຮົາກະ ໂອ້ ແຂກມາຮ່ວມງານດອງລະຫວ່າງບ່າວລາວສາວຕອງເຫຼືອງເຮົານີ້ຫຼາຍເລີຍ ເຕັມເລີຍເນາະ ສ່ວນໃຫຍ່ກະຄົນຢູ່ບ້ານເຮົານີ້ເບິດແມ່ນບໍ່? ໂອ້ ພີ່ ອໍ ໂຕ ເອົ້າ ມີຄົນງາມໆມາຮ່ວມງານນຳອີກ ໄປພີ່ນ້ອງເອີຍ ເບິ່ງແຂກເບິ່ງຄົນ ພີ່ນ້ອງປ້ອງປາຍ ໂອ້ ດີໃຈພີ່ນ້ອງທີ່ໄດ້ມາພີ້ ເຈົ້າບ່າວເຈົ້າສາວ ສະບາຍດີ. ອໍ ໂຕ ມື້ນີ້ງາມເປັນພິເສດ ງາມໂດດເດັ່ນ ງາມເອົາແທ້ເອົາວ່າ ງາມກວ່າທຸກຄົນແຫຼະໄປເນາະ ສະແດງຄວາມດີໃຈ ມື້ນີ້ຊິໄດ້ເຫັນສາວລີຟ້ອນລຳວົງ ຄືບ່າວຕຽງຄຳເວົ້າແຫຼະ ລຳວົງກໍຈະເປັນວັດທະນະທຳອັນເກົ່າແກ່ມາແຕ່ດຶກດຳບັນພຸ້ນແຫຼະ ລຳວົງລາວເນາະ ຄົນລາວຢູ່ໃສກໍຊິມີລຳວົງ ລຳວົງລາວເນາະ ສາວລີເນາະ ສາວລີ ຫອມແກ້ມເຈົ້າບ່າວຢູ່ນີ້ໃຫ້ເບິ່ງອີກເດີ. ໂດຍ ຫອມໄດ້ທຸກບ່ອນ ຍິ້ມ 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 ສາວລີ ໂອ້ຍ ສາວໆເນາະ ດຽວມາເບິ່ງວົງດົນຕີ. ສະບາຍດີ ສະບາຍດີ ສະບາຍດີອີກຄັ້ງໜຶ່ງ ສະບາຍດີ. ໂອ້ ສຸດຍອດ ສຸດຍອດຫຼາຍ. ຈັ່ງໃດກໍເອົາເພງຄົນປ່າເປີດສາກໃຫ້ບຸນນຳມາເນາະ. ໂອ້ ສຸດຍອດພີ່ນ້ອງ. ສຳລັບວົງດົນຕີນີ້ກໍຊື່ວົງດົນຕີໂຊກໄຊເນາະ, ວົງດົນຕີໂຊກໄຊ ປະຈຳແຂວງໄຊຍະບູລີ. ດຽວມາເບິ່ງເຄື່ອງສຽງ. ນັກຮ້ອງຍິງມີບໍ່? ໃສນັກຮ້ອງຍິງ? ອໍ ກຳລັງແຕ່ງໜ້າ. ໂອ້ ຂອບໃຈ ຂອບໃຈ. ມາ ດຽວຈັດ. ໂອ້ ເອົາກ່ອນຕິ. ເອົາລະ ເອົາລະ. ຂໍຂອບໃຈຫຼາຍໆເນາະ. ມື້ນີ້ກໍເປັນມື້ດີມື້ງາມພີ່ນ້ອງ ທີ່ ມີງານແຕ່ງງານລະຫວ່າງບ່າວລາວສາວຕອງເຫຼືອງເນາະ ກະມີວົງດົນຕີຄົບຄັນ ມີແຂກມາຮ່ວມງານ ສຸດຍອດເລີຍ. ເປັນສັກຂີພະຍານແບບ ປາດໂທ້ ບໍ່ເຄີຍເຫັນຢູ່ໃສມາກ່ອນພີ່ນ້ອງເອີຍ ກະມາເຫັນຢູ່ງານນີ້ລະເນາະ ສຸດຍອດ. ນີ້ກະທາງອ້າຍເພິ່ນກະຊິມາຈາກຖະແຫຼງຂ່າວເນາະ. ສະບາຍດີອ້າຍ ຂໍອະນຸຍາດຮູ້ຊື່ແດ່ໄດ້ບໍ່? ຂໍອະນຸຍາດຮູ້ຊື່ສຽງລຽງນາມແດ່. ຊື່ຄຳອອນ ແສງເພັດ. ຄຳອອນ ຄຳອອນ ແສງເພັດເນາະ ມາຈາກຖະແຫຼງຂ່າວ ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ. ໂດຍ ຫຼາຍເທື່ອຊິໄປຢ້ຽມຢາມເດີອ້າຍເດີ. ເຈົ້າ ເຈົ້າ. ຢ້ຽມຢາມ ຢ້ຽມຢາມ ກະບໍ່ເຕັມຄຳນາກາຍ ກະດີໃຈຫຼາຍໆ ດີໃຈ. ກະເຄີຍເຫັນຢູ່ເນາະອ້າຍເນາະ. ເຈົ້າ ເຈົ້າ. ຝາກນຳກັນ ມີຫຍັງກະ ຖ້າໄປບໍ່ສ້າງຍ່າງບໍ່ງາມກະຕິເຕືອນເອົາກັນອ້າຍ ຕິເຕືອນເອົາກັນ ເພື່ອໃຫ້ວຽກງານເຮົາມັນລຸລ່ວງໄປດ້ວຍດີເນາະ ໃຫ້ມີແຕ່ສິ່ງຈົບສິ່ງງາມ ສິ່ງທີ່ມັນຖືກມັນຕ້ອງ ວ່າຊັ້ນຊະ. ເອົາ ຂອບໃຈຫຼາຍໆ ເຈົ້າ. ນີ້ກະຈະເປັນທາງການນຳ ການນຳຂອງຫົວໜ້າແຕ່ລະຫ້ອງການຂອງເມືອງ ເມືອງພຽງເນາະ ພີ່ນ້ອງເນາະ. ເບິ່ງບ່າວສຸກເນາະ. ໄດ້ຟີລ ໄດ້ຟີລພີ່ນ້ອງ. ຜູ້ບ່າວ ດຽວຊິໄປບອກ ດຽວຊິໄປບອກ ໄປບອກນັກຮ້ອງ ແລ້ວຂໍເພງ ໃຫ້ອັນນ່າ ນັກຮ້ອງເຂົາຮ້ອງເລີຍວ່າ ຂໍເມົາວັນແຕ່ງ ມີຜູ້ບ່າວເກົ່າສາວລີມາຫຼາຍ. ຈັດໃຫ້ແດ່ເດີ. ມີຄົນອົກຫັກຫຼາຍພີ່ນ້ອງ ດຽວໃຫ້ເພິ່ນຮ້ອງເພງຂໍເມົາວັນແຕ່ງໃຫ້ຟັງ. ຫາວຽກ ອັນນີ້ຄືການຈັດຕັ້ງເຮົາເນາະ ແຂກຄົນມາຫຼາຍແຮງອີ່ຫຼີ. ໂອ້ ສຸດຍອດເນາະ. ສະບາຍດີອີກຄັ້ງເດີພໍ່ເດີ. ປາ ໂທ້ ມື້ນີ້ກໍທ່ຽງຄ່ຳກໍ ສຸດຍອດ ສຸດຍອດ ໄດ້ມາຕັ້ງອົກຕັ້ງໃຈມາກິນດອງສາວລີ. ມາຍິນດີນຳສາວລີຢູ່ພີ້ ມັນເປັນພິເສດ ງານຊຸດນີ້ນີ້ເປັນງານພິເສດທີ່ຊາວເຜົ່າຕອງເຫຼືອງໄດ້ແຕ່ງງານກັບເຜົ່າລາວເຮົານີ້ ຄືວ່າເປັນແບບ ສາວຕອງເຫຼືອງ. ບ່າວລາວ ສາວເຜົ່າຕອງເຫຼືອງ ຊີວິດນີ້ກໍຄັ້ງແລກ ສຸດທີ່ດີອົກດີໃຈນຳ. ເຈົ້າ ເພາະ ປະຕິບັດຕາມຮີດຄອງປະເພນີເພິ່ນວ່າ ເອົາວິທີໃໝ່ເດີ ອັນນີ້ເດີ ຂອງສາວລີ. ບ່າວສຸກ ໄປເອົາກ້ອງໃຫ້ອ້າຍແດ່. ສາວລີໄດ້ຂອງແທ້ມື້ນີ້. ເອົາກ້ອງໃຫ້ອ້າຍແດ່ ເອົາກ້ອງຖ່າຍຮູບ ເອົາກ້ອງຖ່າຍຮູບໃຫ້ອ້າຍແດ່. ເຈົ້າ ກໍໄດ້ເຊີນທາງເຈົ້າຄຸນລຸງຕາເນາະ ທັງສອງກັບສອງຝ່າຍ ຝ່າຍຍິງນີ້ເປັນທາງເມືອງເຮົາ ເອົາເຄິ່ງພີ້ນະ ເອົາແມ່ນ ຫຍັບມາເຄິ່ງກາງພີ້. ຫຍັບເຄິ່ງກາງ ຫຍັບອີກ ຫຍັບມາເຄິ່ງ ເອົາເຄິ່ງກາງພີ້ນະ ຫຍັບມາມອງແລ້ວສາວລີເອີຍ ບໍ່ແມ່ນສາວລີແລ້ວເດ້ບັດນີ້. ເອົາ ຍັງເດີ ຍັງເດີ ເຈົ້າຄຸນລຸງຕາເຮົາເນາະ. ເອົາ ເບິດແລ້ວບໍ່ນີ້? ຍັງຝ່າຍຊາຍ ເອົາ ຝ່າຍຊາຍຢູ່ໃສເນາະ? ນ້ອງນົກຢູ່ໃສເນາະ? ນ້ອງນົກ ນ້ອງນົກຫວາ? ນ້ອງນົກ ສາວນົກເນາະ. ຢູ່ຈອກຈັ່ງໃດເນາະ? ນ້ອງສາວນົກເດີ ໃຫ້ກຽດຂຶ້ນສູ່ກັບເວທີ. ເອົາ ຫຍັບມາມໍ່ໆກັນໂລດ. ມັນຫ່າງກັນໂພດ ບໍ່ງາມເດ້. ໂອ້ຍ ຮະ ບ່າວບຸນນຳບໍ່ແມ່ນອັນຢູ່ຝ່າຍເຈົ້າສາວພີ້ຫວາ? ຫຼົງ ຫຼົງແລ້ວບໍ່ນີ້? ຈັກໜ້ອຍ FC ເພິ່ນຊິທ້ວງເດ້. ໂອ້ ຄືມາຢືນບໍ່ຖືກບ່ອນແທ້ເນາະ. ເຈົ້າ ເອົາ ຮຽນເຊີນທາງຕາງໜ້າເນາະ ທາງຕາງໜ້າ ທາງເຈົ້າຄຸນລຸງຕາ ທັງສອງກ້ຳສອງຝ່າຍ ໃຫ້ກຽດມີຄຳເຫັນຕໍ່ພິທີເຮົາເນາະ ໃນງານສ້າງຄອບຄົວໃໝ່ ລະຫວ່າງສາວລີກັບທາງອ້າຍບ່າວຫຍັງນັ້ນເດ ບ່າວທອງໄລແດ່. ກໍມື້ນີ້ຖືວ່າເປັນມື້ເລີກງາມຍາມດີ ມື້ສີວັນຊອກ ມື້ປະກອບຄວາມງາມ 9 ໂມງເຊົ້າມື້ນີ້ເພິ່ນກະທາງອຳນາດການປົກຄອງການຈັດຕັ້ງເພິ່ນກະໄດ້ເຮັດພິທີສຸບາລາຂວັນ ຜູກຂໍ້ຕໍ່ແຂນໃຫ້ຄູ່ສ້າງຄອບຄົວໃໝ່ເນາະ ກະເສັດສິ້ນເປັນທີ່ຮຽບຮ້ອຍແລ້ວ. ນະ ມາໂອກາດນີ້ ກະສະຖານທີ່ແຫ່ງນີ້ກະເປັນພິທີເນາະ ໃຫ້ທາງຄູ່ສ້າງຄອບຄົວໃໝ່ ຈັ່ງຊັ້ນອະນຸຍາດຮຽນເຊີນທາງຕາງໜ້າເນາະ ຕາງໜ້າຂອງເຈົ້າຄຸນລຸງຕາທັງສອງກັບສອງຝ່າຍມີຄຳເຫັນເນາະ. ຂໍອະນຸຍາດທ່ານແຂກຜູ້ມີກຽດທັງຫຼາຍ, ມື້ນີ້ກໍສຸດທີ່ພາກພູມໃຈເປັນຢ່າງຍິ່ງ ທີ່ມີງານພິເສດເກີດຂຶ້ນໃນມື້ນີ້ ເຊິ່ງເປັນງານປະຫວັດສາດຂອງເມືອງພຽງພວກເຮົາ, ເວົ້າລວມເວົ້າສະເພາະແມ່ນບ້ານໂພນທອງພວກເຮົາ ທີ່ໄດ້ອຳນວຍຄວາມສະດວກໃຫ້ແກ່ຄູ່ບ່າວສາວພວກເຮົາ ຄືດັ່ງພວກເຮົາເຄີຍຮູ້ແລ້ວ ຜ່ານມາກໍພຽງແຕ່ວ່າໄດ້ຍິນຂ່າວໆ ບໍ່ທັນເປັນທາງການ. ໃນມື້ນີ້ກໍເປັນທາງການພິເສດ ແມ່ນທາງເມືອງເພິ່ນກໍໄດ້ ໃສ່ອັນເມຍຫົວໜ້າເຜົ່ານີ້ ອຸ້ມຊູຊ່ວຍເຫຼືອຈົນເກີດງານໃນມື້ນີ້. ອັນນີ້ເປັນ ຍັງບໍ່ມາຢູ່ ພິເສດ ພິເສດ. ຂ້າພະເຈົ້າຂໍອະນຸຍາດຕາງໜ້າເຈົ້າພາບທັງສອງກັນສອງຝ່າຍ ເປີດງານພິທີໃນມື້ນີ້. ກ່ອນອື່ນ ຮຽນທ່ານ ທະວົນ ທຳມະວົງ ປະທານແນວລາວສ້າງຊາດເມືອງພຽງ ທີ່ເຄົາລົບນັບຖືຢ່າງສູງ. ຮຽນທ່ານ ພັນໂທ ພັນ ພຸນສຸກ ຫົວໜ້າ ປກສ ກຸ່ມບ້ານໂພນສະອາດ ທີ່ເຄົາລົບນັບຖືຢ່າງສູງ. ຮຽນທ່ານ ອະລຸນ ມິ່ງບຸຜາ ຫົວໜ້າຖະແຫຼງຂ່າວວັດທະນະທຳເມືອງພຽງ ທີ່ເຄົາລົບຢ່າງສູງ. ຮຽນທ່ານ ໜູນ້ອຍ ສາລິກາ ຮອງຫ້ອງການພາຍໃນເມືອງພຽງ ທີ່ເຄົາລົບນັບຖື. ຮຽນທ່ານ ແຟງ ສີບຸນເຮືອງ ເລຂາພັກບ້ານ ນາຍບ້ານບ້ານໂພນທອງ ທີ່ເຄົາລົບນັບຖືຢ່າງສູງ. ຮຽນເຈົ້າແຂກ ອັນເຈົ້າໂຄດລຸງຕາທັງສອງກັນສອງຝ່າຍ. ຮຽນທ່ານແຂກຜູ້ມີກຽດທີ່ເຄົາລົບນັບຖືຢ່າງສູງ. ມື້ນີ້ເປັນມື້ງາມຍາມດີ ທີ່ພວກເຮົາໄດ້ພ້ອມກັນຮ່າງຫາກະກຽມ ຈຶ່ງໄດ້ເກີດງານໃນມື້ນີ້ ພິເສດ ພິເສດ ພວກເຮົາ ສິ່ງທີ່ບໍ່ເຄີຍຮູ້ບໍ່ເຄີຍເຫັນ ມື້ນີ້ກໍເປັນບຸນວາສະໜາທີ່ພວກເຮົາໄດ້ພົບພໍ້ ໄດ້ເຂົ້າຮ່ວມຈັດງານສິລິມົງຄຸນໃຫ້ແກ່ຄູ່ບ່າວສາວ ລະຫວ່າງທ້າວທອງໄລ ແລະ ນາງລີ ເຊິ່ງໃນນີ້ພວກຂ້າພະເຈົ້າ ເຈົ້າພາບທັງສອງຝ່າຍກໍບໍ່ມີຫຍັງ ມີວັດຖຸປັດໄຈຈຳນວນໜຶ່ງ ເພື່ອເປັນພະເຂົ້າສາມັກຄີ ຈັດເປັນກຽດໃຫ້ທ່ານແຂກຜູ້ມີກຽດທັງຫຼາຍເຂົ້າຮ່ວມຮັບປະທານອາຫານ ແລະ ກະມ່ວນຊື່ນນຳພວກຂ້າພະເຈົ້າຈົນເຖິງເວລານາທີອັນສຸດທ້າຍ. ຂໍໃຫ້ພວກທ່ານເດີນທາງກັບເຮືອນຊານຂອງບັນດາທ່ານດ້ວຍຄວາມປອດໄພ. ຂໍຂອບໃຈ. ຂໍສຽງຕົບມືແດ່ເດີ. ຍິນດີຜູ້ສ້າງຄອບຄົວໃໝ່ມື້ນີ້ເນາະ. ໃຫ້ທາງເຈົ້າພາບເພິ່ນພັກຜ່ອນໜ້ອຍໜຶ່ງເນາະ ກັບແກ້ມ ຫຼືວ່າຮັບປະທານອາຫານທ່ຽງເນາະ. ບໍ່ ຢູ່ນີ້ກ່ອນບໍ່? ມອບໃຫ້ທາງຜູ້ສ້າງຄອບຄົວໃໝ່ ແລະ ລະວົງສາມັກຄີກັນເລີຍເນາະ. ເອົາ ໃຫ້ທາງເຈົ້າບ່າວເຈົ້າສາວເພິ່ນໄດ້ລະວົງສາມັກຄີກັນກ່ອນເນາະ ແລ້ວຄົງຮອດສຸດທ້າຍ. ໄດ້ແລ້ວບັດນີ້. ເມື່ອທ່ານທັງສອງໝາຍປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວ ຜົວດຽວມີ. ເຈົ້າສາວກ່ຽວ ເອົາ ກ່ຽວ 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 ເອົາ ຍິງເດີ ສາວເດີ ສາວນີ້ເດີ ໃຫ້ເຈົ້າສາວເບິ່ງອີກ. ກໍຈະໄດ້ຂອບໃຈເດີ. ຢືນກ່ອນ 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 ຢ່າຟ້າວ ຢ່າຟ້າວໄປ ຢືນກ່ອນ ຢືນກ່ອນ ບວດໜຶ່ງ ບວດໜຶ່ງ ຂໍພາບງາມໆ ບວດດຽວ ຂໍພາບງາມໆ ໄປນ້ອງ ນ້ອງນີ້ ໂອເຄ ຕຽມຕົວ ເອົາ ຈັດໃຫ້ໄດ້ ຈັດໃຫ້ໄດ້. ຢືນ ຢືນ ປິ່ນໜ້າມາແທກພີ້ ໂອເຄ ໂອເຄ ໂອ້ຍ ເອົາ ແປງ ແປງງາມໆກ່ອນ ແປງງາມໆກ່ອນ. ອະນຸຍາດທັງເຈົ້າບ່າວເຈົ້າສາວເດີ ເພິ່ນຢາກໄດ້ພາບງາມໆ ຈັ່ງໃດເນາະ. ອະນຸຍາດທັງເຈົ້າບ່າວຫອມແກ້ມທັງເຈົ້າສາວກັນກ່ອນເນາະ. ເອົາ ນັບໜຶ່ງ ນັບສອງ ຍັບໆ ເດີ ນັບສາມ ເອົາ ເຈົ້າບ່າວຫອມ ຫອມແກ້ມ ຈ້ວງ ສອງເບື້ອງ ສອງເບື້ອງ. ດຽວ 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 ຍັງເກັບພາບບໍ່ໄດ້ຊ້ຳເມື່ອກີ້ນີ້ ຍັງບໍ່ໄດ້ ຂໍເພງ ຂໍເພງ ເອົາ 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 ຫອມເຕັມ ຫອມເຕັມ ເຈົ້າບ່າວຫອມ ຈ້ວງ ງາມໆ ລະອຽດບາດນີ້ ບາດນີ້ບໍ່ໄດ້ລຸກຂຶ້ນເດ້ ບາດນີ້ເດ້. ທັງເຈົ້າສາວ ບາດນີ້ເຈົ້າສາວຫອມແກ້ມທັງເຈົ້າບ່າວ. ລີ ຫອມແກ້ມຜົວ ຫອມແກ້ມຜົວ. ໂອ້ຍ ຈ້ວ ເອົາອີກ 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 ຍັງຖ່າຍຮູບບໍ່ໄດ້ ເອົາເຕັມບາດນີ້ກ່ອນ. ຄັກບໍ່ບາດນີ້? ອີກບາດໜຶ່ງຊະ. ເອົາເຕັມບາດໜຶ່ງ ເອົາເຕັມບາດໜຶ່ງ ສາວລີ ດົນໆ ເດີ ດົນໆ ເອົາດົນໆ ຫອມຫຼາຍບໍ່ໄດ້ ເພິ່ນວ່ານ້ຳມັນຍ້ອຍ ເພິ່ນວ່ານ້ຳຫອມ. ມາແທ້ເລີຍ. ເອົາ ຂໍສຽງຕົບມືນິດໜຶ່ງເນາະ ສຳລັບພາບງາມໆເດີ ສຸດຍອດເລີຍ. ເອົາ ໃຫ້ທັງເຈົ້າບ່າວເຈົ້າສາວພັກຜ່ອນໄປໜຶ່ງເນາະ. ປາດໂທ້ ໂອ້ໂຫ ມາຫຍັງໄປເອົາລິບສະຕິກໃສ່ ນ້ຳແຕກແລ້ວ. ໂອ້ ຫອມດົນບໍ່ໄດ້ພຸ້ນລະ ນ້ຳງາມມັນຍ້ອຍເບິດ. ເຊີນ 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 ເຊີນ. ເອົາ ພີ່ນ້ອງ ກໍຖືວ່າ ມາຮອດຈອດເຖິງ ອະນຸຍາດຮຽນເຊີນເນາະ ຖືວ່າຈົບ ຈົບໄປເນາະ ຈົບໄປ ຮັບປະທານອາຫານໄປພ້ອມເດີ. ຈົບໄປສຳລັບງານລອບລຳວົງລອບແລກເນາະ. ເອົາທັງພໍ່ດອງແມ່ດອງເນາະ ມາທັງ ບໍ່ຊັ້ນໂຄສົກບໍ່ໄດ້ມາເດ້ບໍ່ເດ້ ຈອງໂຕໄວ້. ໂອ້ ພີ່ນ້ອງເອີຍ ກໍບໍ່ຄິດວ່າຊິແມ່ນມື້ນີ້ ເພາະວ່າມື້ນີ້ວັນສິນ ພີ່ນ້ອງເອີຍ. ເອົາ ກໍບໍ່ເປັນຫຍັງ ພີ່ນ້ອງ ບັນດາທ່ານແຂກຜູ້ມີກຽດທີ່ເຂົ້າຮ່ວມໃນງານຂອງພວກເຮົາ ກໍຍິນດີນຳເດີ ທັງສາວລີທີ່ໄດ້ມີຄູ່ຊີວິດເນາະ. ກະຍິນດີທັງບ່າວທອງໄຫຼ ກະທີ່ໄດ້ມີຄູ່ຊີວິດທີ່ສົມບູນແບບ. ຈັ່ງໃດເຖິງວ່າໜ້າໜາວຜ່ານໄປແລ້ວ ໜ້າຮ້ອນກໍຊິໄດ້ນອນກອດກັນລະ ພີ່ນ້ອງເອີຍເນາະ. ແຕ່ວ່າທາງລຳວົງສາມັກຄີເຮົານີ້ກະຊິຂໍຂ້າມໄປເອົາລອບພໍ່ແມ່ຂອງສອງທາງກ່ອນເນາະ ເຈົ້າພາບທັງສອງທາງ ແລ້ວກໍຍັງມາລອບອຳນາດການປົກຄອງເຮົາເຮັດຕາມງານລ້ຽງທົ່ວໄປເຮົາ. ຈັ່ງຊີ້ລະເພິ່ນວ່າງານແບບອົບອຸ່ນ ພີ່ນ້ອງເອີຍ. ອຸ່ນສ່ຳໃດວ່າໂຄສົກວ່າຊັ້ນ ໂອ້ຍ ຈົນເຫື່ອຍ້ອຍມີດຊັດໆພຸ້ນ ພີ່ນ້ອງ. ອຸ່ນອີ່ຫຼີເດ້ມື້ນີ້. ເຖິງວ່າເຮົາກະຢູ່ໃກ້ກັບທຳມະຊາດ ແຕ່ກະບໍ່ທົນບໍ່ຮອດໄດ້ດົນເດ້. ເອົາ ຈະສັກຮຽນເຊີນທັງບັນດາຄອບຄົວທັງສອງຄອບຄົວເນາະ. ແຕ່ວ່າທັງເບື້ອງທາງສາວລີນີ້ກະເອົາທັງ ຂັດເຂີນນິດໜ້ອຍ ຂັດເຂີນນຳກ່ອນ ຂັດເຂີນນຳກ່ອນເນາະ. ປາໝຶກປຽບກໍເໝືອນ ເອົາກິນນຳຄົນປ່າຕ້ອງບໍ່ມີນ້ຳແຂງ ອັນນັ້ນມັນປະຍຸກແລ້ວມີນ້ຳແຂງ. ເອົາ ຈັ່ງຊັ້ນກໍຮຽນເຊີນທັງພໍ່ດອງແມ່ດອງ ທັງຝ່າຍຊາຍເຮົາ ເປັນກຽດເຊີນເຂົ້າສູ່ເວທີໃນຮອບນີ້ເນາະ ຫຼືວ່າເຈົ້າພາບທັງສອງຝ່າຍ ເປັນກຽດມອບໃນລຳວົງສາມັກຄີ. ຖືວ່າທາງສະຖານທີ່ຂອງພວກເຮົາມື້ນີ້ ຍິ້ມບໍ່ງາມ. ຈະຮ້ອນແດ່ໜ້ອຍໜຶ່ງພີ່ນ້ອງເອີຍ ໄຟຟ້າຍັງບໍ່ທັນມາຮອດເດ້ ຊ່ວງນີ້ຍັງໃຊ້ອັນເບນຊິນຢູ່ພີ່ນ້ອງ ຍັງຍ້ອນຍຸກກັນຢູ່ເດ້. ນີ້ເອົາລູກຜູກເຕົ້າມາພ້ອມເລີຍນີ້ ມາສະແດງຄວາມຍິນດີກັບສາວລີເນາະ. ໂອ້ຍ ຄັນບໍ່ມາມື້ນີ້ພາດເລີຍ ຄືຊິມີງານແລກ ແລ້ວກໍງານດຽວ. ມື້ນີ້ໃຊ້ເບນຊິນພີ່ນ້ອງເອີຍ ທົ່ວໂລກນີ້ມີງານດຽວນີ້ແຫຼະ. ນີ້ຄືບັນດາແຂກທີ່ມາຮ່ວມສະແດງຄວາມຍິນດີພີ່ນ້ອງ ໂຕະທີ່ຕຽມໄວ້ຄືເຕັມເລີຍເນາະ ບໍ່ເຕັມແຕ່ບ່ອນມີແດດເນາະ. ເອົາ ນີ້ພີ່ນ້ອງ ໄຟຟ້າກໍປົກກະຕິ ໄຟແດ່ເນາະພີ່ນ້ອງເອີຍ ມີໄຟຈັກກໍປົກກະຕິ. ເອົາ ຮຽນເຊີນເດີທາງເຈົ້າພາບເນາະ ບໍ່ຕຽງເອົາບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ໂອເຄ ໂອເຄ ພີ່ ອັນນີ້ກໍພີ່ ໂອ້ ສາວຕິກ ເອົາ ບໍ່ແມ່ນໄປນັ່ງຢູ່ໂຕະເຈົ້າພາບບໍ່ເຮີ? ບ່າວນູນໄປໃສ? ອີນູນໄປໃສ? ໄປປ່າ. ໂອ້ ແມ່ນຫຍັງບໍ່ມາສະແດງຄວາມຍິນດີ? ໂອ້ຍ ສ່ວນຕົວເດີພີ່ນ້ອງເດີ ອັນເລື່ອງຊິມາຟ້ອນນີ້ ສະຖານທີ່ເຮົານີ້ບໍ່ມີຫົນທາງ. ບໍ່ມີຫົນທາງອີ່ຫຼີ ບໍ່ມີຫົນທາງແຕ່ ແຕ່ຈັ່ງໃດມື້ນີ້ກໍຊິໄດ້ມ່ວນກັນໝົດມື້ພຸ້ນແຫຼະພີ່ນ້ອງ. ສະບາຍດີ ສະບາຍດີ. ໂອ້ ມື້ນີ້ ເປັນຫ່ວງແຕ່ຢ່າງດຽວວ່ານ້ຳມັນຊິພໍບໍ່ວ່າຊັ້ນ. ເອົາ ຮຽນເຊີນ ເອົາ ພີ່ນ້ອງ ກໍນີ້ຄືຄວາມອົບອຸ່ນຂອງບັນດາແຂກເນາະ ກໍບໍ່ໄດ້ມີບັດຊອກບັດເຊີນຫຍັງດອກພີ່ນ້ອງເອີຍ ສ່ວນໃຫຍ່ແລ້ວກໍຈະອອກທາງຂ່າວເຟສບຸກ ທາງໂທລະໂຄ່ງຂອງນາຍບ້ານວ່າຊີ້ເນາະ ກະທຸກຄົນກະມາຮ່ວມກັນເປັນສັກຂີພະຍານໃນງານນີ້ເນາະ ກະເປັນງານໜຶ່ງງານດຽວຂອງຊົນເຜົ່າຕອງເຫຼືອງ ທີ່ໄດ້ຈັດງານດອງຄັ້ງແລກ ກະຍິ່ງໃຫຍ່ ໃຫຍ່ກວ່າດອງບໍ່ຕຽງອີກ. ດອງບໍ່ຕຽງນີ້ ຍັງບໍ່ໄດ້ຈັດໃຫຍ່ປານນີ້ເດີ. ບໍ່ທຳມະດາພີ່ນ້ອງ. ເຕົ້າໂຮມບັນດາພໍ່ແມ່ປະຊາຊົນຂອງພວກເຮົາ ນ້ອຍໜຸ່ມຍິງຊາຍ ຂອບໃຈ ຂອບໃຈ ເນາະ ໃຫ້ມີຄວາມສາມັກຄີປອງດອງ ມາ ສາມັກຄີ ເປັນວຽກຂອງ ໂດຍ ປະທານແນວ ຫຼືວ່າທາງແນວລາວສ້າງຊາດ. ເອົາ ທີ່ສະຖິດເຊີນທາງໃຫຍ່ ທ່ານທັງໝົດໄດ້ກຽດຂຶ້ນສູ່ເວທີ ກະຟ້ອນໃສ່ທາງຜູ້ຄົນໃຫຍ່ ມອບລຳວົງລອງນີ້. ໂດຍ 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 ມີຫຍັງກໍຊ່ວຍກັນ ໂດຍ ໂດຍ ອ້າຍ. ເປັນກຽດໃຫ້ກຽດທັງໃຫຍ່ເພິ່ນກ້າວຂຶ້ນສູ່ເວທີກັນແລ້ວໃນໂອກາດນີ້. ຈອກ ຕັ້ງຈອກ ຈອກ ຕັ້ງຈອກ ຢ່າຍິ້ມມາທາງນີ້. ເພາະວ່າໃຄມາກົດຜູ້ນາງຊິເອົາ ວ່າຈັ່ງຊີ້ເອົາ ຂາມ ຂາມເອີຍ ເຂົາເຈົ້າຄິດວ່າມັກຜູ້ໃດລະໃຫ້ຜູ້ນັ້ນກິນໂລດ. ເອົາມາຈັ່ງຊີ້ຕົວະຈັ່ງປີ ກຳໄລແດ່ຈັກໜ່ອຍເວີຍ. ຂອບໃຈຫຼາຍໆເດີ. ເອົາມອບນຳວົງສູງອີກ ໂດຍ ພິທີນີ້ຍັງກັນນະ. ສາວລີ ສາມຈອກແດ່ສາວລີ. ໄດ້ຈອກນີ້ບໍ່? ບ່າວພອນນຳມາພ້ອມກັບສາວເມືອງວຽງຈັນ. ໂອ້ ສວຍແສງງາມຂອງວັນ ໂອ້ ສວຍແສງງາມຂອງວັນ ຫາກເປັນໃດປຽບມັນສາວວຽງຈັນອາມີ ຄົນເດີນເໜືອຄົນທ່າອື່ນລອງແຕ່ງ ເມື່ອວານນ້ຳຟ້າຍັງແດງ ສິ່ງງາມຂອງແກ້ມຄືດີ ຫາກແມ່ນໄດ້ນ້ອງມານອນແອບອີງ ຫາກແມ່ນໄດ້ນ້ອງມານອນແອບອີງ ຈະຮັກເຈົ້າດ້ວຍໃຈຈິງ ຍິ່ງກວ່າຊີວາ ແທ້ແມ່ເອີຍ ອາໄສແກ້ວຕາ ຢາກຈະມາຂໍເປັນພີ່ນ້ອງ ຢາກຂໍ ຢາກຂໍ ຄວາມຫອມບໍ່ຢາກຄິດທ່າ ຢ່າເພິ່ງໃສ່ເລີຍນະດວງແກ້ວຕາ ຢ່າເພິ່ງໃສ່ເລີຍນະດວງແກ້ວຕາ ໄປປານຮັກມາຮັກເຈົ້າສຸດຫົວໃຈ ເປັນບຸນຕາຂອງຄົນຢູ່ແລ້ວແຕ່ຄຳຂອງເຈົ້າ ຢ່າໄປນຳເລື່ອງຄອນ ເອົາຄອນເກັບໄວ້ ໂປດເຖີດນ້ອງສາວວຽງຈັນຢ່າອຽບອາຍ ໂປດເຖີດນ້ອງສາວວຽງຈັນຢ່າອຽບອາຍ ຮັກເຈົ້າຢ່າງຈິງໃຈ ຄວາມເປັນເກີນໄປບໍ່ໄດ້. ໂອເຄ ໂອເຄ. ແທ້ແມ່ເອີຍ ອາໄສເອີຍ ຈະເໝືອນແກ້ວຕາ ຢາກຈະມາຂໍເປັນພີ່ນ້ອງ ມາຂໍຮຽກຮ້ອງຄວາມຫອມຂອງມາຍາມນິທາ ຢ່າເພິ່ງໃສ່ເລີຍນະດວງແກ້ວຕາ ຢ່າເພິ່ງໃສ່ເລີຍນະດວງແກ້ວຕາ ໄປປານຖະໜາຮັກເຈົ້າສຸດຫົວໃຈ ເປັນບຸນຕາຂອງເຮົາຢູ່ແລ້ວແຕ່ຄຳກ່ອນ ເຈົ້າຢ່າໄປຫຼົງເລື່ອງຄອນ ເອົາຄອນຄຽງຂ້າງ ໂປດເຖີດນ້ອງສາວວຽງຈັນຢ່າອຽບອາຍ ໂປດເຖີດນ້ອງສາວວຽງຈັນຢ່າອຽບອາຍ ຮັກເຈົ້າຢ່າງຈິງໃຈ ຂໍເປັນເພື່ອນຂອງນາງ. ຂອບໃຈນຳທັງຢູທູບເບີແຕ່ລະຊ່ອງເດີ ທີ່ເປັນສະປອນເຊີໃຫ້ກັບທັງສາວຫຼີ ເພິ່ນຊ່ວຍເບຍຊ່ອງລະຫ້າລັງ. ແຕ່ວ່າທັງ BN ຊາວລາວ ຫຼືວ່າສອງບຸນນຳແພງຕະກຸນນີ້ ເພິ່ນຊ່ວຍຄ່າດົນຕີນີ້ເປັນ 150 ໂດລາເດີພີ່ນ້ອງເອີຍ. ຄືເນາະ ວ່າຊິໄດ້ຢູ່ດອກ ຄ່ານ້ຳມັນລົດພຸ້ນລະ ໜີໄປບ້ານພຸ້ນລະ 50 ໂດລາວ່າຊັ້ນ. ມື້ນີ້ມາຫຼິ້ນເອົາເງິນໂດລາ ເບິດ ເອົາຈອກເຮົາເສີດໄດ້ບໍ່? ສາວລີ ອ້າວ ເບິດເດີ ເບິດແລ້ວ. ໂອ້ ກິນບໍ່ໄດ້ແລ້ວ. ໂອ້ ຈື່ໄດ້ເນາະ ແຕ່ລະຊ່ອງເນາະ ຊ່ອງລະຫ້າລັງ. ໂອ້ຍ ມາດຕະການແບບໃໝ່ເດີພີ່ນ້ອງເດີ. ໄມ້ຢູ່ນຳຂ້ອຍເວີຍ ວ່າຊັ້ນເພິ່ນວ່າ. ອັນຈັງອັນເດິກ ອັນສວຍໆ ແລງໆ ມາແລ້ວ ຊິມີສາລະວັນຫອມແກ້ມເດ້ພີ່ນ້ອງເອີຍ. ເປັນເວີຊັນໃໝ່. ກໍພິເສດເນາະ ທັງລຳວົງສາມັກຄີເພິ່ນວ່າ ຂອບໃຈເປັນພິເສດສຳລັບບັນດາທ່ານ ບັນດາແຂກ ບັນດາພີ່ນ້ອງທີ່ໄດ້ສະໜັບສະໜູນ ແລະກະຂອບຄຸນພ້ອມກັນເນາະ ທາງຊ່ວງນີ້. ເຮົານີ້ຈະເປັນກຽດມາຍັງທາງທ່ານໜູນ້ອຍ ສາລິກາ ຮອງຫົວໜ້າຫ້ອງການພາຍໃນເມືອງພຽງເນາະ. ນ້ອງສາວນີ້ຂໍເປັນນ້ອງສາວໃໝ່ ມອບເປັນກຽດໃນຮອບນີ້ເນາະ. ຕິກ ຕິກ. ຕິກ ຮ້ອງເພງໃຫ້ຟັງແດ່ ຮ້ອງເພງຈັກໜ້ອຍກ່ອນເນາະ ບົດໜຶ່ງເດີ. ຊວນສາວຕິກໄປຟ້ອນນີ້ ຕິກ ຈັກໜ້ອຍໄປຟ້ອນນຳອ້າຍຕຽງແດ່. ໄປຕໍ່ ໄປຕໍ່ ຮະ? ຂໍແອວ ຂໍ ສຽງໄວ້ ສຽງໄວ້ ຕິກ ໄປຟ້ອນນຳອ້າຍແດ່ ໄປ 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 ຢາກຟ້ອນ ຢາກຟ້ອນ. ດຽວຊວນຕິກໄປຟ້ອນພີ່ນ້ອງ. ໂອ້ ຂອບໃຈ ຂອບໃຈ ຂອບໃຈ. ພີ່ນ້ອງນີ້ ເອົາເດີ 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 ທຸກຄົນ ທຸກຄົນມາ. ຍິ້ມເດີ ສາວດີ ຍິ້ມເດີ. ແອວສາວດີກຳລັງມານີ້ ເພງເບິດກ່ອນນະຊະ. ຂອບໃຈນຳພີ່ນຳນ້ອງຫຼາຍໆ ທີ່ໄດ້ສະໜັບສະໜູນກັບທາງທີມງານວົງດົນຕີໜຸ່ມໂຊກໄຊກັນຕະຫຼອດມາເນາະ. ອັນນີ້ເປັນຊຸດນ້ອຍ ພີ່ນ້ອງເອີຍ ນ້ອຍສຸດລະອອກສ່ຳນີ້ 4 ຄູນ 4. ຄັນນ້ອຍກວ່ານີ້ບໍ່ອອກແລ້ວເດີ ພີ່ນ້ອງເດີ. ສາວລີຟ້ອນງາມເນາະ. ວ່າຢ້ານເພິ່ນວ່າດົນຕີບໍ່ດັງ. ສາວລີຟ້ອນງາມ ງາມ. ເຖິງຊຸດນ້ອຍນີ້ບໍລິການເຖິງທີ່ ໂຕະປະມານ 30 ລົງມາເອົາຢູ່ ພີ່ນ້ອງເອີຍ. ຄັນຖ້າ 40 ຫາ 50. ສະບາຍດີ ສະບາຍດີ. ອັນນີ້ພີ່ນ້ອງໂພນທອງບໍ່? ພີ່ນ້ອງໂພນທອງ ອັນນີ້ພີ່ນ້ອງໂພນທອງເດີ ພີ່ນ້ອງເອີຍ. ວ່າຄວາມຮັກຄວາມແພງມາຫຼາຍເທື່ອເນາະ. ຂອບໃຈ. ໃສ ຈອກ ມາຕາມກັນ ຕາມກັນ. ໂອ້ ໄປບ່ອນໃດກໍໄດ້ຕຳກັນຕະຫຼອດນີ້. ຄັກແຫຼະ ຄັກແຫຼະ. ເອົາເອີຍ ເອົາ ເອົາ ມ່ວນ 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 ມ່ວນຫຼາຍ ມ່ວນຫຼາຍ. ໄປໄໝ? ຊວນໄໝ? ຕິກ ໄປເຕັ້ນນ້ຳຊຸກໄປ ໄປເຕັ້ນນ້ຳຊຸກໄປ ໄປ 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 ອອກເລີຍ ອອກເລີຍ ໄປ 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 ລຸກຂຶ້ນ ລຸກຂຶ້ນ ຊຸກ ເຈົ້າໄປແລ້ວໄປ ໄປ ລຸກຂຶ້ນ ລຸກຂຶ້ນ. ໂອ້ ເຕັ້ນນຳບ່າວສຸກ ບ່າວສຸກ ເສັດບາດນີ້ ໄປ ໄປ ໄປ. ໂອ້ ບ່າວສຸກຊວນຈັ່ງໄປພີ່ນ້ອງ ບ່າວຕຽງຊວນບໍ່ໄປ. ໄປ ນເຄີຍຊອກຫາ. ມ່ວນຫຼາຍ ມ່ວນຫຼາຍ. ປາດໂທ້ ມັນ ຮະ ແພ້ເຈົ້າບ່າວບໍ່ບາດນີ້? ແພ້ເຂີຍບໍ່ບາດນີ້? ເອົາແລ້ວ ມັນຄືມ່ວນແທ້. ກໍຖືວ່າທັງເປັນທັງບັນຍາກາດພິເສດ. ຢ່າ ອ້າຍຊິເປັນຜູ້ກອງຜູ້ນ້ອງພາກັນເຮັດເດີ. ຢ່າ ຊິໃຫ້ຈີເຈຍເຄີຍກັບຜູ້ໃຫຍ່ຄືກັນ. ແນວໃດກໍຈັບໃຫ້ແດ່ເດີ. ແມ່ນຜູ້ໃດຊິຫາກອງເຂີຍເນາະ ຜູ້ໃຫຍ່ບາດນີ້. ໄອ້ເຈ້. ໂອ້ຍ ເຮັດຊະໄດ້ຊິໄດ້ຂະໜາດນີ້. ເອົາແຫ່ເຂີຍບາດນີ້ ແຫ່ມາແຕ່ໃສພີ່ນ້ອງ? ໂອ້ຍ ບໍ່ມີບ່ອນ. ໂອ້ຍ ຈັ່ງໃດກໍຊິໄດ້ເອົາຫວານໄວ້ບ້ານ ຈັບກອງໃຫ້ກ່ອນບາດນີ້. ຊິບໍ່ລົ້ມຟຸບລົ້ມຟາບເອົາ. ຕຽມເຊີໄພພີ່ນ້ອງ ເຊີໄພ ເຊີໄພເນາະ ຈັກບາດໜຶ່ງ. ເອົາ ອະນຸຍາດຫຼາຍໆເດີ ອັນ